ຜີຫຼອກຢູ່ເຮືອນຮ້າງ. ເລື່ອງນີ້ເປັນເລື່ອງຈິງທີ່ເກີດຂຶ້ນກັບຂ້ອຍເອງ. ຜີຫຼອກຢູ່ເຮືອນຮ້າງ. ໃນ 5 ປີກ່ອນ ຂ້ອຍໄປນອນເຮືອນຮ້າງ. ເລື່ອງມັນມີຢູ່ວ່າ ຂ້ອຍໄປຮັບຈ້າງນຳຫວຽດ. ໃນນັ້ນໄປຮັບເໝົາຮັບຈ້າງເນາະ ກໍຄືຮັບຈ້າງສີດຫຍ້າໃຫ້ຫວຽດ ແຕ່ວ່າບໍ່ມີບ່ອນພັກ ແຕ່ວ່າຊິພັກຢູ່ໃນແຄມ ຫຼືວ່າໃນບ່ອນໃນສວນຂອງຄົນຫວຽດ ແຕ່ວ່າມັນອາດຈະໄກຈາກນ້ຳ ແລະກະມັນບໍ່ມີບ່ອນພັກເນາະ ກໍເພາະວ່າຊິພັກຊິນອນສວນກະພັດນອນຜູ້ດຽວຄືເກົ່າ ແລະກະມັນບໍ່ມີຕູບ ບໍ່ມີບ່ອນນອນ. ແຕ່ວ່າມັນກະເຫັນເຮືອນຮ້າງເຮືອນນັ້ນ ເຮືອນຮ້າງເຮືອນນັ້ນເປັນເຮືອນເກົ່າເຂົາ ແຕ່ກະສາມາດນອນໄດ້ເນາະ ແຕ່ວ່າກະບໍ່ໄດ້ຄອບບໍ່ໄດ້ຫຍັງ. ແຕ່ວ່າເຮືອນເກົ່າເຂົາກະຫ່າງຈາກແຄມນີ້ປະມານໄດ້ບໍ່ 100 ແມັດນີ້ເນາະ 100 ແມັດ ຫຼື 200 ແມັດ ຫ່າງຈາກສວນຂອງຄົນຫວຽດຫັ້ນນະ ແຕ່ເປັນເຮືອນເກົ່າໆ. ແຕ່ຂ້ອຍກໍເລີຍນອນ ນອນຫັ້ນ ຂ້ອຍນອນຫັ້ນປະມານ 3 ມື້ຂ້ອຍນອນ. ໃນຄືນທີໜຶ່ງ ຂ້ອຍນອນເຮືອນຮ້າງນັ້ນ ແຕ່ຂ້ອຍກໍໄດ້ຍິນ ກະຄ້າຍໆຄືມີຄົນຍ່າງຄົນຫຍັງນີ້ເນາະ ຄົນຍ່າງ ແບບຄືມີຄົນຍ່າງໄປຍ່າງມາ ແຕ່ວ່າເຮົາກະ ແຕ່ວ່າປອບໃຈຕົວເອງເນາະ ແຕ່ຄິດວ່າ ເອີ ບໍ່ເປັນຫຍັງດອກ ກະມັນກະລົມຊື່ໆ ລົມພັດຜ່ານ ກະເລີຍເປັນຈັ່ງຊີ້ເນາະ. ກະບໍ່ໄດ້ຄິດວ່າ ບໍ່ໄດ້ຕ້ອງຄິດໄກເນາະ ແລ້ວກະນອນຫຼັບເປັນປົກກະຕິເນາະ. ພໍຄືນທີສອງ ຄືນທີສອງແລ້ວກະມານອນຄືເກົ່າ. ຄືນທີສອງແລ້ວກໍມານອນ ກໍຍິນຄ້າຍໆຄືມີຄົນຍ່າງ ຄືມີຄ້າຍມີຄົນໄປເຮັດກິນເຮັດຢາກປະມານນັ້ນ ໃນເຮືອນຮ້າງ ເປັນເຮືອນໄມ້ເນາະ. ເຮືອນໄມ້ກໍຄືແບບມີເຮືອນຄົວອັນໜຶ່ງ ແລະ ເຮືອນໃຫຍ່ອັນໜຶ່ງ ແຕ່ວ່າມັນຮ້າງໝົດແລ້ວເນາະ ແຕ່ມັນຊິຄຸຊິຫຍັງໝົດແລ້ວເນາະ ແຕ່ກໍສາມາດນອນພັກຜ່ອນໄດ້ ນອນຄົນດຽວເນາະ. ເລື່ອງມືດນີ້ໂຄດມືດເລີຍ ຄືມືດສະໜິດເລີຍ. ແຕ່ພໍຄືນທີສາມ ຄືນທີສາມແລ້ວ ເປັນຄືນທີ່ວ່າເຈີໜັກທີ່ສຸດ ແລະກະຮ້າຍແຮງທີ່ສຸດ ທີ່ວ່າຈົນໂຕແຂງເລີຍ ກໍຄືຂ້ອຍນອນເນາະ ຫຼັງຈາກເຮັດກິນເຮັດນ້ຳແລ້ວ ຫຼັງຈາກກິນເຂົ້າກິນນ້ຳແລ້ວກໍນອນຊະ ນອນແຕ່ຫົວຄ່ຳແລ້ວມືດ ມືດ ຄັນວ່າກາຍ 8 ໂມງແລ້ວແມ່ນຢ້ານເລີຍ ແຕ່ວ່າຂະໜາດ 7 ໂມງຍັງຂົນລຸກວາບໆເນາະ. ຟ້າວນອນ ຟ້າວປຸກ ປຸກຫົວນອນເລີຍ ປຸກເອົາຜ້າຫົ່ມມານອນ ເອົາຜ້າຫົ່ມມາປຸກຫົວຫັ້ນແຫຼະ ນອນຄັກໆ ແລ້ວກໍໄດ້ຍິນສຽງຄ້າຍໆຄືມີຄົນກຳລັງຍ່າງເຄື່ອນໄຫວໄປໃນເຮືອນຫຼັງນັ້ນເນາະ ແລະ ຄ້າຍໆຄືຍິນສຽງຄືຄົນເວົ້າຊຸບຊິບ ຊຸບຊິບ ຊຸບຊິບເນາະ ປະມານນັ້ນ. ແຕ່ວ່າ ແລະ ທາງນັ້ນກໍຍ່າງຢູ່ເຮືອນຄົວ ຄ້າຍໆຄືຍິນມີຄົນມາຊິວ່າ ກໍຄືເອົາຝ້າມາຟັນພື້ນ ຕອກແຕກ ຕອກແຕກ ຄືຊິເຮັດກິນ ປະມານນັ້ນ ຕອກໆແຕກໆນັ້ນແຫຼະ. ຫຼັງຈາກນັ້ນ ຍິນສຽງຄືຄົນຍ່າງຢູ່ກອງຕະລ່າງ ຕຶດໆຕັດໆ ຕຶດໆຕັດໆ. ອ້າວ ແມ່ນຫຍັງອີກ ຄິດວ່າ ທຳອິດກໍຄິດວ່າໜູຄິດຫຍັງ ແລ້ວກໍນອນຕໍ່ ນອນຕໍ່ ນອນຈົນຫຼັບ ບໍ່ຮູ້ວ່າຈັກໂມງ ຫຼືວ່າໜ້າຈະແມ່ນທ່ຽງຄືນ ຫຼືວ່າໃກ້ຊິແຈ້ງນີ້ແຫຼະ. ແຕ່ວ່າຂ້ອຍນອນໄປນອນມາ ນອນຫຼັບກໍໄດ້ຍິນສຽງກອກໆໆໆ ຄືຄົນເຄາະປະຕູ. ຫຼັງຈາກນັ້ນກໍຍິນຄົນເຄາະຢູ່ກອງຕະລ່າງ ກອກໆໆໆ ສຽງອີ່ຫຍັງຫວາ ຂ້ອຍກໍອົດຟັງ ອົດຟັງ ຟັງໄປຟັງມາ ກໍຍິນສຽງຄ້າຍໆຄືຄົນຍ່າງ. ອ້າວ ຟັງໄປຟັງມາກໍຍິນສຽງຄົນເຄາະຢູ່ເທິງຫຼັງຄາ. ອ້າວ ຕອກໆໆໆ ອ້າວ ແມ່ນໜູ ໜູກໍຄັກ ຫຼືວ່ານົກນີ້ແຫຼະ ຄິດໃນໃຈອີກບາດນີ້. ແຕ່ວ່າ ຫຼັງຈາກນັ້ນກໍມິດ ແລ້ວກໍ ສຽງແບບມັນຫຼອນໆໄປພີ່ນ້ອງເນາະ ຫຼອນໆ ແລ້ວຂົນລຸກໄປ ແລ້ວກໍຍິນສຽງຄົນເວົ້າ ຄ້າຍໆຄືຍິນສຽງຄົນໄຫ້ໆ ກໍວ່າໄປເນາະ ແລ້ວເຂົາກໍເຄາະ ຕອກໆໆໆ ຢູ່ປະຕູ ແລ້ວກໍເຄາະຢູ່ເທິງຫຼັງຄາ ຟັງໄປຟັງມາບໍ່ແມ່ນ ຈຳແນກບໍ່ໄດ້ບາດນີ້ ອ້າວ ມັນບໍ່ແມ່ນແລ້ວບາດນີ້ ກໍເລີຍວ່າ ຮູ້ສຶກໃນໂຕເຢັນລົງ ໃນຕົນໂຕຂ້ອຍນະ ເຢັນລົງ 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 ເຢັນຂະໜາດ ເຢັນເຍືອກ ເຍືອກ ເຍືອກ ຂົນລຸກ ຂົນລຸກເລີຍ. ບາດນີ້ຕົນໂຕຂ້ອຍກໍແຂງ ບາດນີ້ແຂງ ແຂງ ແຂງຂຶ້ນ ແຂງຂຶ້ນ ແຂງຂຶ້ນນະ ແຂງຈົນບໍ່ສາມາດເໜັງຕີງໄດ້ ຈົນວ່າແຂງ ຫາຍໃຈກໍຈົນຝືດ ຫາຍໃຈກໍຝືດ ຈືດ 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 ຈືດເລີຍພີ່ນ້ອງເອີຍ. ຫາຍໃຈຝືດ ຈືດ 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 ຕາຍແລ້ວ ຂ້ອຍຕາຍຄັກໆ ຄືໃນໃຈ. ມາບາດນີ້ຂ້ອຍກໍຄິດວ່າ ຕາຍແລ້ວ ອັນນີ້ຕາຍຄັກ ຂ້ອຍກໍຈົ່ມມົນເນາະ ມົນແຕ່ກໍຈົ່ມ ບໍ່ຈັກຊິຈົ່ມຫຍັງແຫຼະ ບາດນີ້ຈົ່ມກໍບໍ່ຮູ້ວ່າຊິ ມັນບໍ່ມີຄາຖາອາຄົມຫຍັງເດ້ ກໍຈົ່ມໃສ່ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ແລ້ວຈົ່ມໄປຈົ່ມມາແຫຼະ ຈົ່ມໄປຈົ່ມມາ ມັນກໍຮູ້ສຶກວ່າໃນຕົນໂຕຂ້ອຍ ຄ່ອຍ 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 ມັນ ຄ່ອຍ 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 ມັນແບບວ່າ ມັນກໍເຄືອກ ມັນຄາຍລົງເນາະ ມັນຄາຍອອກ ຄາຍອອກປະມານນັ້ນ. ຈິດມັນກໍ ຈິດເຮົາມັນແຂງຂຶ້ນ ແຂງຂຶ້ນເປັນຫັ້ນນະ ແລະເຮັດໃຫ້ເຮົາສາມາດຫາຍໃຈໄດ້ ຄືຄ່ອຍຫາຍໃຈໄດ້ ຕະອິດຈົນວ່າຄືອີ່ຫຍັງມາບີບຄໍ ອີ່ຫຍັງມັນຫາຍໃຈມັນແໜ້ນໝົດ ໝົດຕົນໂຕເລີຍນະ ມັນຫົດໄປໝົດຫັ້ນນະພີ່ນ້ອງ. ເຮັດໃຫ້ເຮົານີ້ ຫຼັງຈາກຈົ່ມມົນແລ້ວ ເຮັດໃຫ້ເຮົາຄ່ອຍ ຄ່ອຍ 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 ສາມາດຫາຍໃຈອອກ ແລ້ວກໍນອນຕໍ່ ນອນ ນອນແລ້ວກໍປົກໜ້າປົກຕາໄດ້ ມັນມືດກຶບໃນເຮືອນເນາະ ມັນມືດນີ້ ແຕ່ວ່າຂ້ອຍບໍ່ກ້າເປີດຫຍັງ ຂ້ອຍກໍປິດຜ້າຫົ່ມ ຕຸ້ມຜ້າຫົ່ມ ແລ້ວກໍນອນຕໍ່ ແລ້ວກໍຍິນອີກຄືເກົ່າພີ່ນ້ອງ. ຍິນຈົນວ່າກຶກກັກ ກຶກກັກ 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 ກຶກກັກນັ້ນແຫຼະ ສຽງເຄາະ ອິດກໍສຽງຄົນເວົ້າ ແລ້ວກໍຟັງອີກບໍ່ແມ່ນແຫຼະ ສຽງຄືບໍ່ແມ່ນສຽງຄົນເວົ້າ ແລ້ວກໍຍິນສຽງຄົນຍ່າງແຈດ ແຈດ ເຄາະ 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 ບາດນີ້ ເຄາະຕອກ ຕອກ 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 ບາດນີ້ ສຸດທ້າຍຂ້ອຍກໍນອນ ນອນ ຫາຍໃຈກໍເປັນຄືເກົ່າເນາະ ມັນຫາຍໃຈບໍ່ໄດ້ ມັນຫົດ ໂຕນີ້ຫົດ ແຂງ ມັນແຂງໝົດໂຕນະ ຈົນວ່າຕີງໄປຈັ່ງຊີ້ບໍ່ໄດ້ ຕີງໄປຈັ່ງຊີ້ມາ ໂອ້ ຕາຍແລ້ວ ຕາຍຄັກ ແຕ່ວ່າຈິດຍັງຄິດໄດ້ຢູ່ ບາດນີ້ຈົ່ມແຫຼະ ຈົ່ມມົນອີກຄືເກົ່າ ຈົ່ມນະໂມຕັດສະໄປຄືເກົ່າ ແລ້ວກໍສະຖິດວ່າ ໂອ້ ຄິດຫານັ້ນເນາະ ພະຄຸນເນາະ ຄິດຫາພະຄຸນພໍ່ ພະຄຸນແມ່ ພະຄຸນປູ່ຍ່າຕາຍາຍ ມາຊ່ອຍລູກຊ່ອຍຫຼານແດ່ເຖີດ ປະມານນັ້ນເນາະ ມາຊ່ອຍລູກຊ່ອຍຫຼານແດ່ ລູກຫຼານມາໃນຕົກອັນຕະລາຍນີ້ເນາະ ສິ່ງສັກສິດມາຄຸ້ມຄອງ ກໍວ່າໄປ ເທວະດາຫຍັງ ເອົາ ຄິດໄປເລີຍແຫຼະ ໃນຈິດເຮົາຄິດອັນນັ້ນນະ ແລ້ວກໍຈົ່ມມົນໄປນຳ ແລ້ວກໍສະຖິດຫາຄູບາອາຈານເນາະ ຄິດຫາຄູບາອາຈານ ແລ້ວກໍຄິດ ຫຼັງຈາກນັ້ນ ຈຶ່ງຄ່ອຍໆ ຄ່ອຍໆ ແລ້ວກໍຫາຍ ແບບມັນຫາຍເອງເປັນປົກກະຕິເລີຍເນາະ ສຽງນັ້ນກໍບໍ່ໄດ້ຍິນເລີຍບາດນີ້. ຫຼັງຈາກນັ້ນຕື່ນມາ ຂ້ອຍກໍຟ້າວເຮັດກອກເຮັດກິນ ແລ້ວກໍຂ້ອຍກໍໄປເຮັດວຽກ ເອົາເຄື່ອງເມືອເລີຍ ແລ້ວກໍໄປນອນເລີຍ. ຫຼັງຈາກນັ້ນຂ້ອຍກໍມາເລົ່າໃຫ້ທີມງານເຂົາຟັງເນາະ ທີມງານຟັງ ຄືທີມງານທີ່ວ່າ ເຂົາຫັ້ນໄປກັບເນາະ ເຂົາບໍ່ນອນ ແຕ່ວ່າເຮືອນເຂົາຫັ້ນກະສວນ ເຮືອນເຂົາຢູ່ສວນ ຕູບເຂົາຢູ່ສວນ ກໍຢູ່ໃກ້ຫັ້ນແຫຼະເນາະ ແຕ່ເຂົາກໍນອນຫັ້ນ ແລ້ວເຂົາກໍມາເລົ່າໃຫ້ຟັງວ່າ ເຈົ້ານອນໃສ? ຄຳຖາມຂ້ອຍເນາະ ເຂົາກໍເລົ່າໃຫ້ຟັງ ເຂົານອນເຮືອນຫຼັງນັ້ນ ເຈົ້ານອນໄດ້ຈັ່ງໃດ? ເຈົ້າກ້ານອນຈັ່ງໃດ? ຫຼາຍຄົນເຂົາບໍ່ກ້າໃກ້ ລາວວ່າ ເຂົາບໍ່ກ້ານອນ ເພິ່ນວ່າ. ອ້າວ ແມ່ນອີ່ຫຼີບໍ່? ແມ່ນ ເພິ່ນວ່າ. ເຈົ້າເກັ່ງແລະສາມາດນອນໄດ້ ເພິ່ນວ່າ. ໂອ້ຍ ໃຜກ້າ ຂະໜາດເຂົາໄປເຍືອງ ຂະໜາດເຂົາກາງເວັນເຂົາໄປກໍຍັງ ເຂົາບໍ່ກ້າ ເພິ່ນວ່າ. ເຈົ້າມານອນກາງຄືນນີ້ຈັ່ງໃດ? ເພິ່ນວ່າ. ເຂົາ ໃຜມີໄກກໍໄປໃກ້. ກໍເລີຍອັນນັ້ນເນາະ ກໍເລີຍ ຈົບພຽງເທົ່ານີ້ເນາະ, ຫຼັງຈາກນັ້ນກໍບໍ່ໄດ້ນອນເລີຍ. ເອົາ ຂໍຂອບໃຈທ່ານຜູ້ຊົມທີ່ຮັບຊົມເນາະ. ບາຍບາຍ. ຄລິບໜ້າພົບກັນໃໝ່ເນາະ.